ສະບາຍດີທ່ານຜູ້ຊົມທີ່ເຄົາລົບທຸກໆທ່ານ, ຍິນດີຕ້ອນຮັບທ່ານເຂົ້າສູ່ລາຍການກະສິກຳ ແລະ ປ່າໄມ້. ພົບກັບຂ້າພະເຈົ້າ ວຽງສະໄໝ ພຸດທະວົງ ຮັບໜ້າທີ່ເປັນພິທີກອນດຳເນີນລາຍການ. ເຊິ່ງລາຍການຂອງພວກເຮົາຈະນຳເອົາຂົງເຂດວຽກງານທາງດ້ານກະສິກຳ ແລະ ປ່າໄມ້ ພ້ອມດ້ວຍການເຄື່ອນໄຫວພາຍໃນໜຶ່ງອາທິດທີ່ຜ່ານມາ ນຳສະເໜີໃຫ້ທຸກທ່ານໄດ້ຕິດຕາມຮັບຊົມກັນເປັນປະຈຳ ຜ່ານທາງໂທລະພາບແຫ່ງຊາດລາວຊ່ອງ 1 ແລະ ທາງໂທລະພາບແຫ່ງຊາດລາວຊ່ອງ 3. ເຊິ່ງມາພົບກັນໃນໄລຍະທຳອິດຂອງທາງລາຍການນັ້ນ ຈະໃຫ້ທຸກທ່ານນັ້ນໄດ້ໄປຮັບຊົມຂ່າວຈາກທາງລາຍການຂອງພວກເຮົາກັນກ່ອນ. ເຊິ່ງເຮົາກໍມາເລີ່ມຕົ້ນກັນທີ່ຂ່າວ ທ່ານລັດຖະມົນຕີກະຊວງກະສິກຳ ແລະ ປ່າໄມ້ ຕ້ອນຮັບການເຂົ້າຢ້ຽມຄຳນັບຂອງທ່ານຮອງລັດຖະມົນຕີກະຊວງການຮ່ວມມືເສດຖະກິດ ແລະ ການພັດທະນາແຫ່ງສາທາລະນະລັດເຢຍລະມັນ. ໃນອາທິດທີ່ຜ່ານມາ, ທ່ານປະລິນຍາເອກ ເພັດ ພົມພິພັກ ລັດຖະມົນຕີກະຊວງກະສິກຳ ແລະ ປ່າໄມ້ ຕ້ອນຮັບການເຂົ້າຢ້ຽມຄຳນັບຂອງທ່ານ ຍໍເຄິນ ຟຣາສບັດ ຮອງລັດຖະມົນຕີກະຊວງຮ່ວມມືເສດຖະກິດ ແລະ ການພັດທະນາແຫ່ງສາທາລະນະລັດເຢຍລະມັນ ແລະ ທ່ານນາງ ອາເນັດເຕີ ຄາໂນບຣອກ ເອກອັກຄະລັດຖະທູດເຢຍລະມັນ ປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ ພ້ອມດ້ວຍຄະນະ. ຈຸດປະສົງຂອງການເຂົ້າຢ້ຽມຄຳນັບໃນຄັ້ງນີ້ ເພື່ອປຶກສາຫາລືການຮ່ວມມືຂອງສອງຝ່າຍ, ໂດຍສະເພາະວຽກງານຊຸກຍູ້ສົ່ງເສີມການອະນຸລັກປ່າໄມ້ຂອງສາມປະເພດປ່າຄື ປ່າປູກ, ປ່າສະຫງວນ, ປ່າປ້ອງກັນ, ເພື່ອເຮັດໃຫ້ການປົກຫຸ້ມຂອງປ່າໄມ້ໃຫ້ບັນລຸ 70% ໃນປີ 2020. ນອກຈາກວຽກງານປ່າໄມ້ ຍັງມີບັນດາໂຄງການທີ່ທາງປະເທດແຫ່ງສາທາລະນະລັດເຢຍລະມັນໄດ້ໃຫ້ການສະໜັບສະໜູນ ວຽກງານປັບປຸງຊີວິດການເປັນຢູ່ຂອງບັນດາປະຊາຊົນບັນດາເຜົ່າທີ່ຢູ່ຫ່າງໄກສອກຫຼີກໃຫ້ມີຊີວິດການເປັນຢູ່ທີ່ດີຂຶ້ນ. ໃນຕອນທ້າຍ, ທ່ານປະລິນຍາເອກ ເພັດ ພົມພິພັກ ລັດຖະມົນຕີກະຊວງກະສິກຳ ແລະ ປ່າໄມ້ ໄດ້ສະແດງຄວາມຂອບໃຈທີ່ທາງປະເທດສາທາລະນະລັດເຢຍລະມັນ ໄດ້ໃຫ້ການສະໜັບສະໜູນບັນດາໂຄງການຕ່າງໆ ແລະ ຂໍໃຫ້ສືບຕໍ່ການຮ່ວມມືຂອງສອງປະເທດ ລາວ-ເຢຍລະມັນ, ເຢຍລະມັນ-ລາວ ໃຫ້ນັບມື້ສະໜິດແໜ້ນຕະຫຼອດໄປ. ແລະ ເຮົາກໍມາຕໍ່ກັນທີ່ຂ່າວ ງານສະເຫຼີມສະຫຼອງວັນຕ້ານພະຍາດວໍ້ໂລກຄັ້ງທີ 16 ປະຈຳປີ 2022. ເພື່ອເຮັດໃຫ້ການສະເຫຼີມສະຫຼອງວັນຕ້ານພະຍາດວໍ້ໂລກຄັ້ງທີ 16 ມີຄວາມໝາຍຄວາມສຳຄັນ ແລະ ເພື່ອເປັນການຈັດຕັ້ງປະຕິບັດຂະບວນການດັ່ງກ່າວໃຫ້ເປັນຂະບວນການຟົດຟື້ນ ແລະ ສົ່ງເສີມໃຫ້ວຽກງານຕ້ານ ແລະ ຄວບຄຸມພະຍາດວໍ້ໂລກໃຫ້ໝົດໄປໃນປີ 2030. ໃນອາທິດທີ່ຜ່ານມາ, ກົມລ້ຽງສັດ ແລະ ການປະມົງ ກະຊວງກະສິກຳ ແລະ ປ່າໄມ້ ຮ່ວມກັບກົມຄວບຄຸມພະຍາດຕິດຕໍ່ ກະຊວງສາທາລະນະສຸກ, ອົງການອາຫານ ແລະ ການກະເສດ, ອົງການອະນາໄມໂລກ ໄດ້ຮ່ວມກັນຈັດງານສະເຫຼີມສະຫຼອງວັນຕ້ານພະຍາດວໍ້ໂລກຄັ້ງທີ 16 ປະຈຳປີ 2022. ໃຫ້ກຽດເຂົ້າຮ່ວມໃນງານໂດຍທ່ານນາງ ວິໄລພອນ ວໍລະພິມ ຫົວໜ້າກົມລ້ຽງສັດ ແລະ ການປະມົງ ກະຊວງກະສິກຳ ແລະ ປ່າໄມ້, ທ່ານ ດຣ ລັດສະໝີ ວົງຄຳຊາວ ຮອງຫົວໜ້າກົມຄວບຄຸມພະຍາດຕິດຕໍ່ ກະຊວງສາທາລະນະສຸກ, ທ່ານ ໂອໄລວັນ ສິງວິໄລ ຜູ້ຊ່ວຍຜູ້ຕາງໜ້າອົງການອາຫານ ແລະ ການກະເສດປະຈຳ ສປປ ລາວ ແລະ ທ່ານ ແມັດທິວ ສະກັອດ ເຊລຕຸສ ຕາງໜ້າອົງການອະນາໄມໂລກປະຈຳ ສປປ ລາວ ພ້ອມດ້ວຍບັນດາຫົວໜ້າ, ຮອງຫົວໜ້າກົມ ແລະ ວິຊາການ ຂອງກະຊວງກະສິກຳ ແລະ ປ່າໄມ້, ກະຊວງສາທາລະນະສຸກ, ອົງການອະນາໄມໂລກ, ອົງການອາຫານ ແລະ ການກະເສດ ແລະ ນ້ອງນັກຮຽນເຂົ້າຮ່ວມຢ່າງພ້ອມພຽງ. ໂດຍຈຸດປະສົງຂອງງານໃນຄັ້ງນີ້ ແມ່ນເປັນການກະຕຸກຊຸກຍູ້ ແລະ ເຊີນຊວນໃຫ້ປວງຊົນທັງຫຼາຍ ຮັບຮູ້ ແລະ ເຂົ້າໃຈກ່ຽວກັບຄວາມອັນຕະລາຍຂອງພະຍາດວໍ້ ແລະ ການມີສ່ວນຮ່ວມໃນການປົກປ້ອງພະຍາດດັ່ງກ່າວໃນສັດລ້ຽງຂອງຕົນ. ເຮັດແນວໃດບໍ່ໃຫ້ພະຍາດດັ່ງກ່າວມາຕິດໃສ່ຄົນເຮົາ, ຈົນກ້າວໄປເຖິງການລຶບລ້າງພະຍາດວໍ້ໃນອະນາຄົດ. ໃນພິທີຍັງໄດ້ເປີດໂອກາດໃຫ້ປະຊາຊົນນຳສັດລ້ຽງເຂົ້າມາສັກຢາຟຣີຢູ່ພາຍໃນງານຕື່ມອີກດ້ວຍ. ໄປຕໍ່ກັນທີ່ຂ່າວ ກອງປະຊຸມທາບທາມສ້າງແຜນກຳນົດພະນັກງານນຳພາຄຸ້ມຄອງ. ເພື່ອສືບຕໍ່ສ້າງບຸກຄະລາກອນຜູ້ສືບທອດປ່ຽນແທນໄປຕາມແບບແຜນທີ່ໄດ້ກຳນົດໃນລະຫວ່າງວັນທີ 3 ຫາ 4 ຕຸລາ 2022, ກົມປູກຝັງໄດ້ຈັດກອງປະຊຸມທາບທາມສ້າງແຜນກຳນົດພະນັກງານນຳພາຄຸ້ມຄອງແຕ່ປີ 2022 ຫາ 2025 ຂຶ້ນທີ່ສະໂມສອນກະຊວງກະສິກຳ ແລະ ປ່າໄມ້ ໂດຍການເຂົ້າຮ່ວມຂອງທ່ານ ບຸນຈັນ ກົມບຸນຍະສິດ ຫົວໜ້າກົມປູກຝັງ, ທ່ານ ເພັດສະໝອນ ຖານະສັກ ຮອງຫົວໜ້າກົມຈັດຕັ້ງ ແລະ ພະນັກງານ, ມີບັນດາຮອງຫົວໜ້າກົມ, ຫົວໜ້າ, ຮອງຫົວໜ້າພະແນກ, ສູນ, ຄະນະຮັບຜິດຊອບການສ້າງແຜນກຳນົດພະນັກງານນຳພາຄຸ້ມຄອງຈາກກະຊວງ ພ້ອມດ້ວຍພະນັກງານລັດຖະກອນພາຍໃນກົມເຂົ້າຮ່ວມຢ່າງພ້ອມພຽງ. ຈຸດປະສົງຂອງກອງປະຊຸມທາບທາມໃນຄັ້ງນີ້ ແມ່ນເປັນການເລືອກເຟ້ນບຸກຄະລາກອນເຂົ້າແຜນກຳນົດພະນັກງານ ເພື່ອຮັບປະກັນຄຸນນະພາບຂອງການຈັດຕັ້ງປະຕິບັດແຕ່ລະພາກສ່ວນ ກໍຄືຂອງກົມປູກຝັງ ໃນການຫັນປ່ຽນໄປຕາມເວລາ, ຕາມຍຸກ, ຕາມສະໄໝ ເພື່ອຮັບປະກັນໜ້າວຽກໜ້າທີ່ການເມືອງ ໃນການພັດທະນາໃຫ້ມີລັກສະນະຮັບປະກັນການສືບທອດປ່ຽນແທນຂອງພະນັກງານນຳພາຄຸ້ມຄອງບໍ່ໃຫ້ຂາດຊ່ວງ ແລະ ສອດຄ່ອງກັບຄວາມຮຽກຮ້ອງຕ້ອງການຂອງວຽກງານໃນປັດຈຸບັນ. ໃນພິທີໄດ້ຮັບຟັງການແນະນຳບັດທາບທາມ, ວິທີຂຽນບັດທາບທາມ, ພ້ອມທັງປ່ອນບັດຈາກວິຊາການທີ່ມາຈາກກົມຈັດຕັ້ງ ແລະ ພະນັກງານນຳອີກ. ມາປິດທ້າຍກັນທີ່ຂ່າວ ຝຶກອົບຮົມສ້າງຄວາມເຂັ້ມແຂງໃຫ້ແກ່ບ້ານເປົ້າໝາຍຂອງແຂວງບໍລິຄຳໄຊ. ໃນລະຫວ່າງວັນທີ 3 ຫາ 7 ຕຸລາ 2022 ທີ່ສູນຝຶກອົບຮົມເຕັກນິກກະສິກຳ ແລະ ພັດທະນາຊົນນະບົດລາວເກົາຫຼີ ໄດ້ຈັດຝຶກອົບຮົມສ້າງຄວາມເຂັ້ມແຂງໃຫ້ແກ່ບ້ານເປົ້າໝາຍຂອງແຂວງບໍລິຄຳໄຊ ກ່ຽວກັບການສ້າງແຜນແມ່ບົດ, ການຈັດຕັ້ງປະຕິບັດໂຄງການສ້າງແຜນກິດຈະກຳພັດທະນາຊົນນະບົດເພື່ອສ້າງລາຍຮັບໃຫ້ຊົນນະບົດ ໃຫ້ພະນັກງານແຂວງບໍລິຄຳໄຊ ແລະ ສາມເມືອງຄື ເມືອງບໍລິຄັນ, ເມືອງວຽງທອງ ແລະ ເມືອງຄຳເກີດ ແລະ ການນຳຂັ້ນບ້ານ ໂດຍການເປັນປະທານຮ່ວມຂອງທ່ານ ວົງສະຫວັນ ວົງໄກສອນ ຫົວໜ້າສູນຝຶກອົບຮົມເຕັກນິກກະສິກຳ ແລະ ພັດທະນາຊົນນະບົດລາວເກົາຫຼີ ແລະ ທ່ານ ຢູຈິນແຮ ປະທານສະຖາບັນພັດທະນາຍຸດທະສາດ ສາທາລະນະລັດເກົາຫຼີ, ໂດຍມີຜູ້ເຂົ້າຮ່ວມຈາກພະແນກກະສິກຳ ແລະ ປ່າໄມ້ແຂວງ, ຫ້ອງການກະສິກຳ ແລະ ປ່າໄມ້ເມືອງ ແລະ ການນຳຂັ້ນບ້ານຈຳນວນທັງໝົດ 26 ທ່ານ. ການຝຶກອົບຮົມໃນຄັ້ງນີ້ແມ່ນເພື່ອສ້າງຄວາມເຂັ້ມແຂງໃນການຊີ້ນຳນຳພາທາງດ້ານການພັດທະນາຊົນນະບົດ ແລະ ລຶບລ້າງຄວາມທຸກຍາກ ທີ່ຈະປະກອບສ່ວນເຂົ້າໃນການພັດທະນາ ແລະ ນຳພາປະຊາຊົນຫຼຸດພົ້ນອອກຈາກຄວາມທຸກຍາກ, ໂດຍໄດ້ຮັບການສະໜັບສະໜູນຈາກລັດຖະບານສາທາລະນະລັດເກົາຫຼີ ໂດຍຜ່ານອົງການຮ່ວມມືສາກົນ ສາທາລະນະລັດເກົາຫຼີ ກອຍກາ ເປັນເຟສທີ 3. ກົມພັດທະນາຊົນນະບົດແມ່ນການຈັດຕັ້ງຫຼັກໃນການຈັດຕັ້ງປະຕິບັດໂຄງການດັ່ງກ່າວ, ຊຶ່ງຈະໄດ້ຈັດຕັ້ງປະຕິບັດຢູ່ສາມແຂວງຄື ແຂວງວຽງຈັນ, ຊຽງຂວາງ ແລະ ບໍລິຄຳໄຊ, ເລີ່ມແຕ່ປີ 2022 ຫາ 2025 ໂດຍໄດ້ກຳນົດເອົາເຈັດເມືອງ 14 ບ້ານ, ມີຜູ້ເຂົ້າຮ່ວມທັງໝົດຈຳນວນ 27,946 ຄົນ. ທ່ານຜູ້ຊົມ, ຕໍ່ໄປຈະນຳສະເໜີບົດໃຫ້ທ່ານຜູ້ຊົມໄດ້ຮັບຊົມ ໂຄງການສະໜອງໂຄງລ່າງນ້ຳສະອາດ ແລະ ໂພຊະນາການ, ນຳສະເໜີໃຫ້ທຸກທ່ານໄດ້ຮັບຊົມ. ໃນຫຼາຍປີທີ່ຜ່ານມາ, ສປປ ລາວ ໄດ້ມີຄວາມຄືບໜ້າທີ່ດີໃນການຫຼຸດຜ່ອນຄວາມທຸກຍາກ ແລະ ປັບປຸງເງື່ອນໄຂຊີວິດການເປັນຢູ່ຂອງປະຊາຊົນລາວ. ໃນຂະນະທີ່ມີການປັບປຸງນັ້ນ, ສປປ ລາວ ກໍຍັງໄດ້ພົບພໍ້ສິ່ງທີ່ທ້າທາຍໃນການພັດທະນາຫຼາຍດ້ານ, ເປັນຕົ້ນແມ່ນການປັບປຸງໂພຊະນາການ. ນ້ຳນີ້ສຳຄັນທີ່ສຸດໃນຊີວິດຂອງພໍ່ແມ່ປະຊາຊົນ, ຊີວິດຂອງທຸກຊີວິດຫັ້ນແຫຼະ. ແມ່ຍິງຈະໄດ້ໄປຊອກແຫຼ່ງນ້ຳ, ເດັກນ້ອຍກໍໄດ້ໄປຊອກແຫຼ່ງນ້ຳຄືກັນ, ເດັກນ້ອຍກໍຕ້ອງນຳໃຊ້ນ້ຳທີ່ສະອາດນີ້ເນາະ. ຖ້າເຮົາມີສິ່ງເຫຼົ່ານີ້ຄົບຖ້ວນແລ້ວ ພວກເຮົາກໍຖືວ່າພວກເຮົາກໍມີໂອກາດໄດ້ພັດທະນາ, ໄດ້ໄປຕາມແຜນເສດຖະກິດຂອງລັດຖະບານ. ສະຫະພາບເອີຣົບໄດ້ສະໜອງທຶນໃຫ້ໂຄງການນ້ຳສະອາດ ແລະ ໂພຊະນາການ ຫຼື ໂຄງການຊັນວິບ ເຊິ່ງເປັນທຶນຊ່ວຍເຫຼືອລ້າ ຈຳນວນ 15 ລ້ານເອີໂຣ ເພື່ອຊ່ວຍສະໜັບສະໜູນແກ້ໄຂບັນຫາດັ່ງກ່າວ. Over the last decade, nutrition was in the center of the cooperation between the EU and the government of the Lao PDR. ຢູ່ແຂວງຄຳມ່ວນ ແລະ ແຂວງສະຫວັນນະເຂດ, ລະບົບສະໜອງນ້ຳໄດ້ຮັບການສ້າງໃໝ່ ຫຼື ບູລະນະຄືນ, ຊຶ່ງສາມາດເຊື່ອມຕໍ່ກັບນ້ຳປະປາສະອາດໄດ້ໃນຫົກເມືອງ ຢູ່ສອງແຂວງເປົ້າໝາຍດັ່ງກ່າວ, ຈະມີປະມານ 9,360 ຄົວເຮືອນໄດ້ຮັບການເຊື່ອມຕໍ່ກັບນ້ຳສະອາດ ແລະ ສາມາດດື່ມຈາກກອກນ້ຳປະປາໄດ້. ຈະຊ່ວຍໃຫ້ປະຊາຊົນສາມາດນຳໃຊ້ນ້ຳສະອາດໄດ້ທຸກມື້, ເຊິ່ງຈະເຮັດໃຫ້ສາມາດປັບປຸງສຸຂະອະນາໄມ ແລະ ຄາດວ່າຈະຫຼຸດຜ່ອນການແຜ່ລະບາດພະຍາດທາງນ້ຳ. ລະບົບສະໜອງນ້ຳຂອງໂຄງການຊັນວິບ ແມ່ນຄາດວ່າຈະມີຄວາມທົນທານ ແລະ ນຳໃຊ້ໄດ້ຍາວນານ. ການອອກແບບລະບົບນ້ຳປະປາໄດ້ມີການກຳນົດຈຸດສຸມວ່າ ລະບົບການປະຕິບັດງານນ້ຳປະປາໃນອະນາຄົດຕ້ອງມີຄວາມງ່າຍດາຍ, ມີລະບົບອັດຕະໂນມັດ ເຊິ່ງອອກແບບສະເພາະສຳລັບໂຄງການ ແລະ ສິ່ງປຸກສ້າງ ມີຄວາມທົນທານຕໍ່ສະພາບອາກາດ ແລະ ການຊົມໃຊ້, ການມອບຄວາມຮູ້ ແລະ ຄວາມຊຳນານສະເພາະໃຫ້ແກ່ຜູ້ເຮັດວຽກຕົວຈິງຢູ່ທ້ອງຖິ່ນ ໃຫ້ສາມາດເຮັດວຽກໄດ້ຢ່າງເໝາະສົມ ແລະ ບຳລຸງຮັກສາໂຄງລ່າງພື້ນຖານ ແມ່ນເປັນກຸນແຈສຳຄັນໃຫ້ແກ່ຜົນສຳເລັດໃນໄລຍະຍາວຂອງໂຄງການ. ມີການສະແດງທີ່ໃຫ້ຄວາມຮູ້ ພ້ອມທັງມີຄວາມມ່ວນຊື່ນ ແລະ ມີກິດຈະກຳຕ່າງໆ ກ່ຽວກັບການເຂົ້າເຖິງນ້ຳ, ສຸຂາພິບານ, ສຸຂະອະນາໄມ ທີ່ໃຫ້ທຸກຄົນສາມາດເຂົ້າເຖິງໄດ້. ນອກຈາກນີ້, ໂຄງການຊັນດຣິບຍັງໄດ້ຊ່ວຍເຫຼືອໂຮງຮຽນອະນຸບານ ແລະ ໂຮງຮຽນປະຖົມ ລວມທັງໝົດ 11 ແຫ່ງ ໃຫ້ມີຫ້ອງນ້ຳ ແລະ ມີບ່ອນລ້າງມື. ຫຼັງຈາກໂຄງການຊັນດຣິບໄດ້ເຂົ້າມາໃນໂຮງຮຽນຂ້າພະເຈົ້ານີ້ ຖືວ່າເຮັດໃຫ້ໂຮງຮຽນຂ້າພະເຈົ້າມີໃບໜ້າອັນໃໝ່, ມີການປ່ຽນແປງຫຼາຍດ້ານ. ຫ້ອງນ້ຳກະແມ່ນຖືວ່າພຽງພໍເນາະ ຕາມຄວາມຕ້ອງການ, ເຮັດໃຫ້ການຈັດກິດຈະກຳຕ່າງໆ ໃນການລ້າງມືຖູແຂ້ວນັ້ນແມ່ນ ພາຍຫຼັງໂຄງການນີ້ສິ້ນສຸດລົງເນາະ, ຄິດວ່າແຜນພັດທະນາໃນອີກ 10 ປີຕໍ່ໜ້ານີ້ ເຮົາກໍຕ້ອງໄດ້ເອົາບົດຮຽນດັ່ງກ່າວນີ້ເພື່ອໄປຈັດຕັ້ງປະຕິບັດ ຫຼືວ່າກໍ່ສ້າງຢູ່ບັນດາເມືອງທີ່ບໍ່ທັນມີ. ທ່ານຜູ້ຊົມ, ທີ່ທ່ານໄດ້ຮັບຊົມຜ່ານໄປທັງໝົດແລ້ວນັ້ນ ກໍແມ່ນຂໍ້ມູນຂ່າວສານທີ່ທາງລາຍການຂອງພວກເຮົານຳສະເໜີໃຫ້ທຸກທ່ານໄດ້ຕິດຕາມຮັບຊົມ. ຈາກນີ້ໄປຈະໃຫ້ທຸກທ່ານນັ້ນໄດ້ໄປພັກຊົມສິ່ງທີ່ໜ້າສົນໃຈຈາກທາງລາຍການຂອງພວກເຮົາກັນກ່ອນ, ແລ້ວຈຶ່ງກັບເຂົ້າມາສູ່ໄລຍະວຽກດີຄົນເດັ່ນ. ອິນຊີທອງ ອິນຊີທອງການຄ້າ ຂາຍຄູໂບຕາ. ເມື່ອທ່ານຄິດເຖິງເຄື່ອງກົນຈັກຮັບໃຊ້ການກະເສດ, ຕ້ອງມາທີ່ບໍລິສັດອິນຊີທອງມໍເຕີ, ຈຳໜ່າຍລົດແທຣັກເຕີ, ລົດກ່ຽວເຂົ້າ, ລົດດຳນາ, ລົດຈົກ ແລະ ອຸປະກອນຕໍ່ພ່ວງທຸກຊະນິດ ແລະ ອາໄຫຼ່ຂອງແທ້ຍີ່ຫໍ້ຄູໂບຕ້າຈາກຍີ່ປຸ່ນ, ທັງສົດ ແລະ ຜ່ອນ. ຮັບປະກັນຄຸນນະພາບ, ມີບໍລິການຫຼັງການຂາຍ ແລະ ສ້ອມແປງເຖິງທີ່, ວ່ອງໄວ, ທັນໃຈ ແລະ ເຊື່ອໝັ້ນໄດ້. ດ້ວຍນາຍຊ່າງທີ່ຊຳນານງານ, ມີປະສົບການຫຼາຍກວ່າ 10 ປີ. ພິເສດ, ຜ່ອນສິນຄ້າຍີ່ຫໍ້ຄູໂບຕ້າຈາກບໍລິສັດພວກເຮົາ, ດອກເບ້ຍຕ່ຳ, ຜ່ອນຍາວເຖິງ 4 ປີ. ສົນໃຈຕິດຕໍ່ສອບຖາມ ແລະ ພົວພັນໄດ້ທີ່ບໍລິສັດອິນຊີທອງມໍເຕີ ຂາອອກຂາເຂົ້າ ຈຳກັດຜູ້ດຽວ. ສຳນັກງານໃຫຍ່ຕັ້ງຢູ່ບ້ານໜອງດ້ວງເໜືອ, ເມືອງສີໂຄດຕະບອງ, ນະຄອນຫຼວງວຽງຈັນ. ໂທ 0309860444. ສາຂາບໍລິຄຳໄຊ ຕັ້ງຢູ່ເມືອງປາກຊັນ, ໜ້າຕະຫຼາດອິນດູຈີນ. ໂທ 054 790 955. ມາດຽວນີ້ໄດ້ເກີດອິນຊີທອງ. ທ່ານຜູ້ຊົມ, ກໍກັບເຂົ້າມາສູ່ໄລຍະວຽກດີຄົນເດັ່ນ, ເຊິ່ງໃນອາທິດນີ້ຈະຂໍນຳສະເໜີກ່ຽວກັບປະຊາຊົນບ້ານແສນອາດ ພັດທະນາຊີວິດການເປັນຢູ່ດ້ວຍການເຮັດກະສິກຳ, ນຳສະເໜີໃຫ້ທ່ານໄດ້ຮັບຊົມ. ການພັດທະນາຊີວິດການເປັນຢູ່ໂດຍການສ້າງອາຊີບ, ສົ່ງເສີມເຕັກນິກ, ການສ້າງຄວາມເຂັ້ມແຂງຂັ້ນກຸ່ມ, ເພື່ອກ້າວໄປສູ່ການພັດທະນາຊີວິດຕັ້ງແຕ່ໃນລະດັບຄອບຄົວ ສູ່ລະດັບກຸ່ມ ແລະ ກາຍເປັນຟາມໃນອະນາຄົດ. ເພື່ອໃຫ້ຊີວິດການເປັນຢູ່ຂອງປະຊາຊົນໃນເຂດຊົນນະບົດມີຊີວິດທີ່ດີຂຶ້ນ, ຫຼຸດພົ້ນອອກຈາກຄວາມທຸກຍາກ, ເປັນບັນຫາສຳຄັນຂອງການພັດທະນາເສດຖະກິດສັງຄົມຂອງເມືອງ ກໍຄືຂອງຊາດ. ໂຄງການກະສິກຳເພື່ອໂພຊະນາການ ເປັນໜຶ່ງໃນໂຄງການທີ່ຈັດຕັ້ງປະຕິບັດ ແນໃສ່ໃຫ້ປະຊາຊົນມີອາຫານທີ່ຫຼາກຫຼາຍ ດ້ວຍການກະສິກຳທີ່ຫຼາກຫຼາຍຊະນິດ, ສົ່ງເສີມການເຂົ້າເຖິງເຕັກນິກວິຊາການ, ທຶນຮອນ ແລະ ສິ່ງອຳນວຍຄວາມສະດວກ, ນັບຕັ້ງແຕ່ເສັ້ນທາງເຂົ້າສູ່ພື້ນທີ່ການຜະລິດ, ການສະໜອງນ້ຳໃຫ້ຊາວກະສິກອນໃຫ້ສາມາດນຳໃຊ້ເຂົ້າໃນການຜະລິດຕົວຈິງ, ໃຫ້ກຸ້ມກິນໃນຄອບຄົວ, ກ້າວໄປເຖິງການມີລາຍໄດ້ຈາກການປູກຝັງລ້ຽງສັດ, ຊຸກຍູ້ໃຫ້ແມ່ ແລະ ເດັກໄດ້ມີສຸຂະອະນາໄມທີ່ດີ, ໄດ້ຮັບສານອາຫານທີ່ພຽງພໍ, ມີສຸຂະພາບທີ່ດີຂຶ້ນ. ຂ້າພະເຈົ້າຊື່ຮັກເທີຍເນາະ, ຢູ່ບ້ານແສນອາດຫ້ວຍຊອງ, ມີຫ້າຄົນເນາະ, ແມ່ຍິງນີ້ສອງ, ແຮງງານຜະລິດນີ້ສີ່ຄົນ. ດັ່ງແຕ່ກ່ອນໂຄງການບໍ່ທັນເຂົ້າຫັ້ນເນາະ, ຖືວ່າອາຊີບນີ້ກໍເຮັດນາເຮັດໄຮ່, ລ້ຽງປາກໍລ້ຽງເລັກໆນ້ອຍໆ. ຫຼັງຈາກໂຄງການເຂົ້າມາເນາະ, ປີ 2017 ຫັ້ນຊະ, ໄດ້ເຂົ້າມານີ້ກໍໄດ້ຂໍທຶນນຳໂຄງການເນາະ, ຫຼັງຈາກໂຄງການມາເຜີຍແຜ່ກ່ຽວກັບການພັດທະນາຂັ້ນບ້ານເນາະ, ກໍໄດ້ຂໍທຶນນຳໂຄງການ, ໄດ້ຮັບທຶນນຳໂຄງການນີ້ປີ 2019 ມີສາມ ໄປຕັ້ງເປັນກຸ່ມ ກຸ່ມລ້ຽງປາ ໄດ້ການນີ້ 6,590,000 ສະມາຊິກກຸ່ມ 23 ຫຼັງຄານີ້ ມາທຶນຕົວນັ້ນມາໝູນນີ້ ຄອບຄົວໜຶ່ງນີ້ໄດ້ 2 ລ້ານປາຍນີ້ແຫຼະ. ຫຼັງຈາກໂຄງການເຂົ້າມາແລ້ວກໍໄດ້ວິຊາການເນາະ ການລ້ຽງປາຂັ້ນບ້ານ ໄປຝຶກອົບຮົມໃນການລ້ຽງປາຢູ່ບ້ານເຊັນອັດ ຖ້ວຍຊອງເຮົານີ້ແຫຼະ ແລ້ວກໍໄດ້ໄປຝຶກກ່ຽວກັບການປູກຝັງລ້ຽງສັດເນາະ ຢູ່ບ້ານແສນອິນເນາະ. ອັນຕົວນີ້ນະ ໄດ້ຝຶກນຳໂຄງການ ຖືວ່າທີ່ນຳເອົາຄວາມຮູ້ມາໃຫ້. ການລ້ຽງປານີ້ກໍ ອັນທີໜຶ່ງກໍແມ່ນວ່າ ເລື່ອງແນວພັນປາສາກ່ອນເນາະ. ອັນທີສອງນະແມ່ນໜອງ ນ້ຳສະດວກເນາະ. ອັນທີສາມນະລູມັນ ລູມັນວ່າມັນມາເບິ່ງມາແຍງມັນ ມາເກືອມັນເນາະ. ການໃຫ້ອາຫານນີ້ກໍ ອັນນີ້ກໍມື້ໜຶ່ງໃຫ້ແຕ່ສອງຄັ້ງ ແລ້ວຕອນສວາຍນີ້ເອົາອາຫານເສີມມາໃຫ້ເນາະ. ອາຫານເມັດຖ້າກິນໄດ້ແລ້ວກໍມີຜັກເດ້. ໝາຍວ່າສາມຄາບ ສອງຄາບນະແມ່ນເອົາອາຫານສຳເລັດຮູບ ຄາບໜຶ່ງນະແມ່ນເອົາເປັນພືດຜັກ ຜັກຢູ່ສວນຄົວ ເສັດຜັກຢູ່ສວນຄົວບໍ ຫຼືວ່າໄປກ່ຽວຫຍ້າທີ່ວ່າມັນກິນຫັ້ນນະ. ອັນຫຍ້າປຸກນີ້ກໍບໍ່ທັນຂະຫຍາຍໄດ້ເນາະ ອັນປຸກຫຍ້າເນາະ ກຳລັງປຸກຫຍ້າ. ການລ້ຽງປາ ຄັນວ່າແນວພັນດີນີ້ 4 ເດືອນເລີ່ມຕົ້ນຂາຍ ກໍມີໂຕ 5 ຂີດມັນກໍຮອດ ຄັນວ່າແນວພັນດີ. ຄັນແນວພັນບໍ່ດີນີ້ກໍ 6 ເດືອນໄດ້ຂາຍ. ເຊິ່ງໃນບັນດາກິດຈະກຳຂອງທ່ານຮັກເທີຍ ຈາກແຕ່ກ່ອນເຮັດການຜະລິດແຕ່ເລັກໆນ້ອຍໆ ຍ້ອນບໍ່ມີຄວາມຮູ້ປະສົບການ ໄດ້ກາຍມາເປັນຄອບຄົວໜຶ່ງທີ່ມີໃບໜ້າໃໝ່. ການຜະລິດນອກຈາກສ້າງອາຫານໄວ້ກິນໃນຄອບຄົວ ຍັງສ້າງລາຍໄດ້ປີໜຶ່ງ 100 ລ້ານກວ່າກີບ, ເຊິ່ງເຮັດໃຫ້ຄອບຄົວມີຊີວິດການເປັນຢູ່ທີ່ດີຂຶ້ນກ່ອນໃນອະດີດ. ແລ້ວມາເບິ່ງຊີວິດການເປັນຢູ່ປັດຈຸບັນ ກ່ອນໂຄງການບໍ່ທັນເຂົ້າຫັ້ນເນາະ ທີ່ວ່າກໍມາສົມທຽບໃສ່ເມື່ອກ່ອນນີ້ ເຮັດໄຮ່ເຮັດນານີ້ກໍບໍ່ກຸ້ມກິນ ຫານາກໍນານ້ອຍ ເຮັດໄຮ່ແດ່ກໍບໍ່ກຸ້ມກິນ. ຫຼັງຈາກໂຄງການເຂົ້າມານີ້ ອັນນີ້ກໍເລັງໃສ່ການລ້ຽງປານີ້ແຫຼະ ຄອບຄົວຂອງຂ້າພະເຈົ້ານີ້ນະ ເລັງໃສ່ການລ້ຽງປາ ເຖິງວ່າທຶນໂຄງການນີ້ນ້ອຍກໍຢ່າ ແຕ່ເປັນທຶນສົມທົບເນາະ. ການລົງທຶນນີ້ ປີຜ່ານມາຊື້ປານ້ອຍມາໃສ່ນີ້ 14,000 ໂຕ ບັດຜົນຜະລິດນີ້ມັນກໍໄດ້ຮອດ 5 ໂຕນປາຍ ຄິດໄລ່ສະເລ່ຍເບິ່ງລະແມ່ນໄດ້ຮ້ອຍໜຶ່ງກັບ 30 ໄດ້ 130 ລ້ານ ສະເພາະປາເນາະ. ແລ້ວກໍມາເພີ່ມໃສ່ສວນຄົວມາ ສວນຄົວກໍ ອັນນີ້ເຮັດສວນຄົວຂາຍນີ້ ມື້ໜຶ່ງນີ້ບໍ່ຕ່ຳກວ່າ 100,000 ອັນຂາຍສົ່ງເຂົາດອນລາລະນະ ໄປຂາຍສົ່ງສະເພາະສວນຄົວເປັນຜັກເປັນຫອມເນາະ ຂາຍສົ່ງໃຫ້ຮ້ານ ກໍຕ້ອງການແມ່ນສັ່ງແມ່ນເອົາໄປ ແລ້ວເອົາໄປຕະຫຼາດໄດ້ບໍ່ຕ່ຳກວ່າມື້ແສນ. ເຊັ່ນກໍລາຍຮັບຄອບຄົວຂອງຂ້າພະເຈົ້ານີ້ກໍໝາຍວ່າຕັ້ງແຕ່ໂຄງການເຂົ້າມານີ້ກໍດີຫຼາຍເນາະ ດີຫຼາຍອັນ ແຕ່ວ່າກໍພໍກຸ້ມຢູ່ກຸ້ມກິນຫັ້ນແຫຼະ. ຄິດໄລ່ສະເລ່ຍເບິ່ງຫົວຄົນໜຶ່ງກໍໄດ້ ຕໍ່ປີນີ້ກໍຮອດ 30 ປາຍລ້ານ ຄອບຄົວຕໍ່ປີນະ. ນອກຈາກການລ້ຽງປາ, ສວນຜັກ, ທ່ານຮັກເທີຍຍັງໃຫ້ຮູ້ອີກວ່າ ໃນຫວ່າງບໍ່ດົນມານີ້ ຕົນເອງຍັງໄດ້ຮຽນຮູ້ວິທີການຂະຫຍາຍພັນກົບ ເຊິ່ງຕົນມີຄວາມສົນໃຈມາກ່ອນແລ້ວ ແລະ ທາງໂຄງການກໍໄດ້ຊຸກຍູ້ໃຫ້ໄດ້ຮັບການຮຽນຮູ້ເຕັກນິກ ພ້ອມທັງສະໜອງແນວພັນກົບ ແລະ ການຕິດຕາມຈາກວິຊາການຂອງໂຄງການກະສິກຳ ແລະ ປ່າໄມ້ເມືອງໃໝ່ ທີ່ມາຊ່ວຍຕິດຕາມຊ່ວຍໃນຂັ້ນຕອນການປະສົມພັນກົບຢ່າງໃກ້ຊິດເປັນໄລຍະ. ຫຼັງຈາກກໍຝຶກອົບຮົມມາ ໂຄງການເຂົາກໍເອົາແນວພັນກົບມາໃຫ້ ແລ້ວກໍມາເບິ່ງຕິດຕາມເນາະ ເບິ່ງກົບນີ້ມັນສົມແລ້ວບໍ່ ປະສົມພັນນະ ຮອດມັນເປັນແລ້ວບໍ່ຫັ້ນນະ ມັນພ້ອມແລ້ວຫັ້ນນະ. ຫຼັງຈາກມັນພ້ອມແລ້ວເນາະ ເຂົາກໍກະກຽມອຸປະກອນເນາະ ທີ່ວ່າມາຊ່ວຍ ແລະ ທັງວິຊາການພ້ອມມາຊ່ວຍ. ແລ້ວນີ້ ຫຼັງຈາກໂຄງການຈະສິ້ນສຸດໄປເນາະ ຄອບຄົວຂອງຂ້າພະເຈົ້ານີ້ຈະໄດ້ສືບຕໍ່ຜັນຂະຫຍາຍເຮັດອາຊີບເກົ່ານີ້ແຫຼະ ໜຶ່ງລະປູກຜັກສວນຄົວ ສອງລ້ຽງປາ ສາມລະ ຊຸມຊົນໃຫ້ມັນໄດ້ອັນນ່າ ຂະຫຍາຍພັນກົບນີ້ ວ່າໂຄງການເອົາມາໃຫ້ແລ້ວເນາະ ໂຄງການເອົາແນວພັນມາໃຫ້ ແລ້ວເຮົາກໍເຮັດໃຫ້ມັນສູ່ຄວາມສາມາດຫັ້ນແຫຼະ ໃຫ້ມັນໄດ້ຮັບຜົນແຫຼະ. ອັນນີ້ກໍຢາກຝາກຝັງໄປເຖິງເຈົ້າຂອງໂຄງການເນາະ ທີ່ວ່າມາຊ່ວຍເຫຼືອ ອັນນ່າ ຄອບຄົວຂອງຂ້າພະເຈົ້ານີ້ ກໍຂໍຂອບອົກຂອບໃຈນຳໂຄງການຫຼາຍໆເນາະ ທີ່ວ່າເຮັດໃຫ້ຄອບຄົວຂອງຂ້າພະເຈົ້ານີ້ມີຊີວິດໃໝ່ຂຶ້ນ ມີຊີວິດການເປັນຢູ່ດີຂຶ້ນ ແລ້ວກໍຢາກຝາກຝັງເຖິງໂຄງການ ເຖິງວ່າໂຄງການໝົດແລ້ວກໍຢາກໃຫ້ໝັ່ນລົງຕິດຕາມເນາະ ໝັ່ນລົງຕິດຕາມບ້ານຊຽນອາດຂອງເຮົານີ້ ທີ່ວ່າຫຼາຍໆຄອບຄົວທີ່ວ່າກຳລັງຈະພັດທະນານີ້ ໃຫ້ມັນດີຂຶ້ນກວ່າເກົ່າ. ທ່ານຜູ້ຊົມ, ຕໍ່ໄປຈະໃຫ້ທຸກທ່ານໄດ້ຮັບຊົມສາລະຄະດີກ່ຽວກັບວຽກງານພັດທະນາຊົນນະບົດ ແລະ ລຶບລ້າງຄວາມທຸກຍາກ, ເຊິ່ງນຳສະເໜີໃຫ້ທຸກທ່ານໄດ້ຕິດຕາມຮັບຊົມ, ເຊິ່ງຕໍ່ຈາກອາທິດແລ້ວນີ້. ໃນໄລຍະຜ່ານມາແມ່ນໄດ້ສຸມທຶນຮອນເຂົ້າໃນການພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກຢ່າງຫຼວງຫຼາຍພໍສົມຄວນ, ແຕ່ກໍຍັງມີສິ່ງທ້າທາຍຫຼາຍດ້ານ ເປັນຕົ້ນ ຄວາມແຕກໂຕນລະຫວ່າງຊົນນະບົດ ແລະ ຕົວເມືອງ, ຄວາມບໍ່ເທົ່າທຽມມີລັກສະນະເພີ່ມຂຶ້ນ, ຄວາມທຸກຍາກ ຖ້າທຽບໃສ່ຕົວຊີ້ວັດໃໝ່ ຕາມມາດຕະຖານພົ້ນທຸກ ແລະ ພັດທະນາ ສະບັບເລກທີ 348/ລບ ແມ່ນເພີ່ມຂຶ້ນຫຼາຍ. ພັກ ແລະ ລັດຖະບານເຮົາໄດ້ຖືເອົາຊົນນະບົດເປັນບັນຫາຍຸດທະສຳຄັນໃນພາລະກິດປະຕິວັດຂອງຕົນ. ໃນຊຸມປີຕໍ່ໜ້າ, ພັກເຮົາກໍຍັງສືບຕໍ່ຕັ້ງຕໍ່ເດັດດ່ຽວຍຶດໝັ້ນການຖືຊົນນະບົດ, ເຂດຫ່າງໄກສອກຫຼີກ, ເຂດພື້ນຖານການປະຕິວັດເປັນເປົ້າໝາຍຈຸດສຸມຂອງການພັດທະນາ, ແນໃສ່ເປີດກວ້າງການຜະລິດທຸລະກິດ, ແກ້ໄຂຄວາມທຸກຍາກ ແລະ ຍົກລະດັບຄຸນນະພາບຊີວິດຂອງປະຊາຊົນໃຫ້ດີຂຶ້ນ, ກ້າວໄປສູ່ການສ້າງເປັນເຂດພັດທະນາຊົນນະບົດໃໝ່. ສະນັ້ນ, ພວກເຮົາຈະໄດ້ສຸມໃສ່ກຳແໜ້ນທິດທາງແຕ່ນີ້ຮອດປີ 2025 ຄືດັ່ງນີ້. ສືບຕໍ່ເປັນໃຈກາງປະສານງານກັບບັນດາຂະແໜງການທີ່ກ່ຽວຂ້ອງຂອງສູນກາງ ແລະ ທ້ອງຖິ່ນ ໃນການພັດທະນາຊົນນະບົດຮອບດ້ານ ຕາມພາລະບົດບາດຂອງບັນດາຂະແໜງການ, ຄົ້ນຄວ້າກຳນົດມາດຕະຖານຕົວຊີ້ວັດແຫ່ງຊາດກ່ຽວກັບການພັດທະນາຊົນນະບົດໃໝ່ຕາມທິດສາມສ້າງ, ພ້ອມທັງປະເມີນຜົນ, ຄົ້ນຄວ້າກຳນົດຈຸດສຸມພັດທະນາຊົນນະບົດໃໝ່, ຈຸດສຸມຈັດສັນພູມລຳເນົາ ແລະ ອາຊີບ, ຈຸດສຸມສ້າງບ້ານພັດທະນາ, ສ້າງບ້ານໃຫຍ່ໃຫ້ກາຍເປັນຕົວເມືອງໃນຊົນນະບົດ ແລະ ຈຸດສຸມອື່ນໆ ໃຫ້ເປັນເອກະພາບລະຫວ່າງສູນກາງ ແລະ ທ້ອງຖິ່ນ, ພ້ອມທັງສ້າງເປັນແຜນງານ, ແຜນການ ແລະ ໂຄງການ ໃຫ້ຂະແໜງການຂັ້ນສູນກາງ ແລະ ທ້ອງຖິ່ນ ໄດ້ສຸມໃສ່ພັດທະນາໃນແຕ່ລະໄລຍະ. ສືບຕໍ່ປະສານສົມທົບກັບບັນດາຂະແໜງການທີ່ກ່ຽວຂ້ອງ ແລະ ອົງການປົກຄອງທ້ອງຖິ່ນ, ສູ້ຊົນບັນລຸບັນດາຄາດໝາຍສູ້ຊົນໄລຍະ 5 ປີ 2021 ຫາ 2025 ຕາມມະຕິສະພາກອງປະຊຸມສະພາແຫ່ງຊາດ ສະບັບເລກທີ 20/ສພຊ ຄື ອັດຕາຄວາມທຸກຍາກຫຼຸດລົງ 18.3 ສ່ວນຮ້ອຍ, ຍັງເຫຼືອ 13.9 ສ່ວນຮ້ອຍຂອງປະຊາກອນທັງໝົດ, ສ້າງຄອບຄົວພົ້ນທຸກໃຫ້ໄດ້ຈຳນວນ 204,360 ຄອບຄົວ, ເພີ່ມຂຶ້ນຈາກ 964,149 ຄອບຄົວ ມາເປັນ 1,168,509 ຄອບຄົວ, ສ້າງບ້ານພົ້ນທຸກໃຫ້ໄດ້ 3,104 ບ້ານ, ເພີ່ມຂຶ້ນຈາກ 4,792 ບ້ານ ມາເປັນ 7,896 ບ້ານ, ສ້າງເມືອງພົ້ນທຸກໃຫ້ໄດ້ 69 ເມືອງ, ເພີ່ມຂຶ້ນຈາກ 53 ເມືອງ ມາເປັນ 122 ເມືອງ, ສ້າງຄອບຄົວພັດທະນາໃຫ້ໄດ້ 245,754 ຄອບຄົວ, ເພີ່ມຂຶ້ນເປັນ 982,750 ຄອບຄົວ, ສ້າງບ້ານພັດທະນາໃຫ້ໄດ້ 4,420 ບ້ານ, ເພີ່ມຂຶ້ນຈາກ 747 ບ້ານ ມາເປັນ 5,167 ບ້ານ, ສ້າງບ້ານໃຫຍ່ເປັນຕົວເມືອງນ້ອຍໃນຊົນນະບົດໃຫ້ໄດ້ຈຳນວນ 10 ບ້ານ, ຈັດສັນພູມລຳເນົາຄົງທີ່ ແລະ ອາຊີບໝັ້ນຄົງໃຫ້ປະຊາຊົນຢູ່ 25 ຈຸດສຸມ, ສ້າງສະຫະກອນການຜະລິດ ແລະ ບໍລິການກະສິກຳ ແລະ ປ່າໄມ້ໃຫ້ໄດ້ 18 ຫົວໜ່ວຍ. ສືບຕໍ່ປະສານສົມທົບກັບບັນດາຂະແໜງການ ແລະ ທ້ອງຖິ່ນ ເພື່ອຈັດສັນພູມລຳເນົາຄົງທີ່ ແລະ ອາຊີບໝັ້ນຄົງໃຫ້ປະຊາຊົນ ຕາມກົດໝາຍວ່າດ້ວຍການຈັດສັນພູມລຳເນົາ ແລະ ອາຊີບ ສະບັບເລກທີ 45/ສພຊ ໂດຍຈະສຸມໃສ່ຈັດຕັ້ງປະຕິບັດບາງວຽກຄືດັ່ງນີ້. ໜຶ່ງ, ສືບຕໍ່ກຳນົດແຜນຍຸດທະສາດແຕ່ນີ້ຮອດປີ 2035 ແລະ ບັນດານິຕິກຳໃຕ້ກົດໝາຍ ເພື່ອເປັນບ່ອນອີງໃນການຈັດຕັ້ງປະຕິບັດວຽກງານການຈັດສັນພູມລຳເນົາ ແລະ ອາຊີບຄົງທີ່ ໃຫ້ສຳເລັດຕາມແຜນທີ່ວາງໄວ້. ສອງ, ຈັດສັນພູມລຳເນົາຄົງທີ່ ແລະ ບ່ອນທຳມາຫາກິນຖາວອນໃຫ້ປະຊາຊົນໃນເຂດເປົ້າໝາຍ ແລະ ແກ້ໄຂບັນຫາການເຄື່ອນຍ້າຍຂອງພົນລະເມືອງແບບຊະຊາຍໃຫ້ສຳເລັດໂດຍພື້ນຖານ. ສາມ, ຈັດສັນເຕົ້າໂຮມບ້ານນ້ອຍທີ່ຕັ້ງຢູ່ກະແຈກກະຈາຍເປັນບ້ານໃຫຍ່ ແລະ ຈັດສັນພູມລຳເນົາຄົງທີ່, ບ່ອນທຳມາຫາກິນຖາວອນ ແລະ ອາຊີບທີ່ໝັ້ນຄົງໃຫ້ແກ່ປະຊາຊົນ ບໍ່ມີອາຊີບທີ່ໝັ້ນທ່ຽງ, ມີເງື່ອນໄຂໄດ້ເຂົ້າເຖິງ ແລະ ຊົມໃຊ້ການບໍລິການສາທາລະນະຕ່າງໆ ແລະ ເຮັດໃຫ້ເຂດຈັດສັນໃໝ່ໄດ້ຮັບການພັດທະນາແບບຍືນຍົງ, ເຂດພັດທະນາໃໝ່ທີ່ຈົບງາມ, ກາຍເປັນຊຸມຊົນໃໝ່, ກາຍເປັນບ້ານພັດທະນາ, ເປັນບ້ານໃຫຍ່ທີ່ມີສີສັນ, ເປັນຕົວເມືອງໃນຊົນນະບົດໃຫ້ໄດ້ໂດຍພື້ນຖານ. ສີ່, ເປັນເຈົ້າການປະສານສົມທົບກັບຜູ້ລົງທຶນພັດທະນາໂຄງການຕ່າງໆ ເພື່ອດຳເນີນການຍັບຍ້າຍ ແລະ ຍົກຍ້າຍປະຊາຊົນຜູ້ທີ່ໄດ້ຮັບຜົນກະທົບຈາກໂຄງການພັດທະນາ ເປັນຕົ້ນ ໂຄງການກໍ່ສ້າງເຂື່ອນໄຟຟ້າ, ໂຄງການຂຸດຄົ້ນ, ໂຄງການກໍ່ສ້າງໂຮງງານອຸດສາຫະກຳຂະໜາດໃຫຍ່, ແຮ່ທາດ, ໂຄງການສຳປະທານທີ່ດິນເພື່ອປູກຕົ້ນໄມ້ອຸດສາຫະກຳ, ກໍ່ສ້າງທາງຫຼວງແຫ່ງຊາດ ໃຫ້ດຳເນີນໄປຕາມກົດໝາຍໃຫ້ໄດ້ໂດຍພື້ນຖານ, ສຸມໃສ່ການປະເມີນໄລຍະຕົ້ນ, ໄລຍະກາງ ແລະ ໄລຍະທ້າຍສະໄໝ ຕາມດຳລັດວ່າດ້ວຍມາດຕະຖານພົ້ນທຸກ ແລະ ພັດທະນາ ສະບັບເລກທີ 348/ລບ ໃຫ້ສຳເລັດຕາມແຜນການທີ່ວາງໄວ້, ຄົ້ນຄວ້າ ແລະ ປັບປຸງບັນດາມາດຕະຖານພົ້ນທຸກ ແລະ ມາດຕະຖານພັດທະນາ ໃຫ້ຖືກຕ້ອງສອດຄ່ອງ ແລະ ແທດເໝາະກັບສະພາບຄວາມເປັນຈິງຂອງປະເທດເຮົາ, ໃກ້ຄຽງກັບບັນດາປະເທດໃກ້ຄຽງ ແລະ ສາກົນ. ສືບຕໍ່ປະສານສົມທົບກັບພາກສ່ວນທີ່ກ່ຽວຂ້ອງ ຂັ້ນສູນກາງ ແລະ ທ້ອງຖິ່ນ ເພື່ອສຸມໃສ່ພັດທະນາຈຸດສຸມທີ່ເປັນບຸລິມະສິດລະຫວ່າງສູນກາງ ແລະ ທ້ອງຖິ່ນ ໄລຍະ 2021 ຫາ 2025 ຕາມຂໍ້ຕົກລົງຂອງທ່ານນາຍົກລັດຖະມົນຕີແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ສະບັບເລກທີ 72/ນຍ ຄື ຈຸດສຸມພັດທະນາຊົນນະບົດໃໝ່ ເພື່ອສ້າງເປັນຕົວແບບພັດທະນາ ມີທັງໝົດ 20 ຈຸດສຸມ, ນອນໃນ 17 ແຂວງ, ໜຶ່ງນະຄອນຫຼວງວຽງຈັນ, ຂອງ 18 ເມືອງ, 109 ບ້ານ. ຈຸດຈັດສັນພູມລຳເນົາ ແລະ ອາຊີບ ຕາມກົດໝາຍກຳນົດ ມີທັງໝົດ 25 ຈຸດ, ນອນໃນ 17 ແຂວງ, 20 ເມືອງ, 158 ບ້ານ. ສົ່ງເສີມການຜະລິດເປັນສິນຄ້າໃຫ້ກວ້າງຂວາງ ແລະ ມີປະສິດທິຜົນ ໂດຍນຳໃຊ້ເຕັກນິກວິທະຍາສາດເຂົ້າໃນການຜະລິດນັບມື້ນັບຫຼາຍຂຶ້ນ, ສ້າງພະນັກງານ, ນັກພັດທະນາກອນກັບທີ່ ແລະ ຕົວແບບດ້ານຕ່າງໆໃນການແກ້ໄຂຄວາມທຸກຍາກ ແລະ ການພັດທະນາໃຫ້ເຕີບໃຫຍ່ທາງດ້ານປະລິມານ ແລະ ຄຸນນະພາບ. ລະບົບການເມືອງຢູ່ທ້ອງຖິ່ນຮາກຖານ ໄດ້ຮັບການປັບປຸງຕາມທິດສາມສ້າງ. ສືບຕໍ່ເພີ່ມທະວີການພົວພັນຮ່ວມມືກັບບັນດາປະເທດເພື່ອນມິດຍຸດທະສາດ, ຍາດແຍ່ງກາລະໂອກາດທີ່ດີຈາກການເຊື່ອມໂຍງຢູ່ໃນພາກພື້ນ ແລະ ສາກົນ, ບັນດາປະເທດເພື່ອນມິດ, ສະຖາບັນການເງິນ, ອົງການຈັດຕັ້ງສາກົນ, ປະກອບສ່ວນເຂົ້າໃນການພັດທະນາຊົນນະບົດ ແລະ ລຶບລ້າງຄວາມທຸກຍາກໃຫ້ຫຼາຍຂຶ້ນ. ການພັດທະນາປະເທດຊາດໃຫ້ມັ່ງຄັ່ງເຂັ້ມແຂງ ແລະ ໃຫ້ປະຊາຊົນຮັ່ງມີຜາສຸກ ແມ່ນຄວາມຈຳເປັນພາວະວິໄສ, ແມ່ນອຸດົມຄະຕິ ແລະ ຄວາມມຸ່ງມາດປາດຖະໜາອັນສູງສົ່ງຂອງທົ່ວພັກທົ່ວລັດ ແລະ ທົ່ວປວງຊົນເຮົາ. ພວກເຮົາຕ້ອງສຸມກຳລັງແຮງສັງລວມຂອງໝົດທັງຊາດ ເຂົ້າໃສ່ການພັດທະນາໃຫ້ມີຜົນສຳເລັດ, ຄືເຮັດໃຫ້ຊົນນະບົດໄດ້ຮັບການພັດທະນານັບມື້ນັບມີໂສມໜ້າໃໝ່. ຊາວຊົນນະບົດມີຊີວິດດ້ານວັດຖຸ ແລະ ຈິດໃຈນັບມື້ດີຂຶ້ນ. ເຮັດໄດ້ແນວນັ້ນ ຈຶ່ງຈະເຮັດໃຫ້ລັດປະຊາທິປະໄຕປະຊາຊົນຂອງພວກເຮົາໝັ້ນຄົງ ແລະ ຈຶ່ງຈະເຮັດໃຫ້ບົດບາດນຳພາຂອງພັກເຮົາໄດ້ຮັບການເຊີດຊູສູງຂຶ້ນ. ທ່ານຜູ້ຊົມ, ທີ່ທ່ານໄດ້ຮັບຊົມຜ່ານໄປທັງໝົດແລ້ວນັ້ນ ກໍແມ່ນຂໍ້ມູນຂ່າວສານທີ່ທາງລາຍການກະສິກຳ ແລະ ປ່າໄມ້ຂອງພວກເຮົານຳສະເໜີໃຫ້ທຸກທ່ານໄດ້ຕິດຕາມຮັບຊົມກັນໃນອາທິດນີ້. ທ່ານສາມາດຕິດຕາມຮັບຊົມລາຍການຂອງພວກເຮົາໄດ້ໃໝ່ໃນວັນ ແລະ ເວລາດຽວກັນນີ້ ທາງໂທລະພາບແຫ່ງຊາດລາວຊ່ອງ 1 ແລະ ທາງໂທລະພາບແຫ່ງຊາດລາວຊ່ອງ 3. ກ່ອນຈາກກັນໄປໃນມື້ນີ້ ກໍຕ້ອງຂໍກ່າວຄຳຂວັນຂອງກອງທຶນຫຼຸດຜ່ອນຄວາມທຸກຍາກ ໃຫ້ທ່ານຜູ້ຊົມນັ້ນໄດ້ຮັບຊາບ, ນັ້ນກໍຄື ທຸກສິ່ງທຸກຢ່າງມາຈາກຄວາມຕ້ອງການຂອງປະຊາຊົນ, ໂດຍປະຊາຊົນ ແລະ ເພື່ອຜົນປະໂຫຍດຂອງປະຊາຊົນ. ດຸໝັ່ນ, ຊື່ສັດ, ປະຢັດ, ອົດທົນ, ພາທຸກຄົນພົ້ນທຸກ. ກ່ອນຈາກກັນໄປໃນມື້ນີ້ ກໍຕ້ອງຂໍຂອບໃຈນຳກະຊວງກະສິກຳ ແລະ ປ່າໄມ້, ກອງທຶນຫຼຸດຜ່ອນຄວາມທຸກຍາກ ແລະ ຂາດໂພຊະນາການໃນຊົນນະບົດ ທີ່ສະໜັບສະໜູນລາຍການຂອງພວກເຮົາດ້ວຍດີສະເໝີມາ. ມາຮອດນີ້ ຂ້າພະເຈົ້າ ວຽງສະໄໝ ພຸດທະວົງ ພ້ອມດ້ວຍທີມງານຂອງທາງໂທລະພາບແຫ່ງຊາດລາວ ແລະ ທີມງານຂອງຂ່າວສານກະຊວງກະສິກຳ ແລະ ປ່າໄມ້ ກໍຕ້ອງຂໍລາທ່ານຜູ້ຊົມໄປກ່ອນ. ພົບກັນໄດ້ໃໝ່ໃນອາທິດໜ້າ. ສຳລັບມື້ນີ້ ສະບາຍດີ.